ສຳລັບຄໍລັມວັດທະນະທຳ ແລະ ທ່ອງທ່ຽວໃນມື້ນີ້ ທ່ານຜູ້ຊົມ ຈະພາທ່ານໄປຊົມບັນຍາກາດການທ່ອງທ່ຽວຢູ່ທີ່ປະເທດຫວຽດນາມ ຕໍ່ຈາກມື້ວານນີ້, ໂດຍສະເພາະແມ່ນການຂີ່ກະເຊົ້າທີ່ສູງທີ່ສຸດຂຶ້ນສູ່ພູບານາຮິວ. ຕິດຕາມວຽກງານດັ່ງກ່າວນີ້ໄດ້ເລີຍ. ສຳລັບພູບານາຮິວທີ່ດານັງ ປະເທດຫວຽດນາມ ຖືກຂະໜານນາມວ່າເປັນສະຫວັນເທິງເມກ, ໄດ້ດຶງດູດນັກທ່ອງທ່ຽວຈາກທົ່ວໂລກໃຫ້ມາສຳຜັດກັບດິນແດນທີ່ວ່າມະຫັດສະຈັນແຫ່ງດັ່ງກ່າວນີ້. ຈຸດເດັ່ນອີກໜຶ່ງສິ່ງທີ່ມີຊື່ສຽງຂອງບານາຮິວ ກໍແມ່ນການຂີ່ກະເຊົ້າຂຶ້ນສູ່ຈອມພູທີ່ສູງ 1000 ກວ່າແມັດ, ເປັນກະເຊົ້າທີ່ວ່າຍາວທີ່ສຸດໃນໂລກ ແລະ ກໍເປັນໜຶ່ງໃນກິດຈະກຳທີ່ວ່າມີຄວາມຕື່ນເຕັ້ນທີ່ສຸດ. ຄວາມຍາວຂອງກະເຊົ້າແມ່ນ 5 ກິໂລແມັດກວ່າ ຈາກຕີນພູຂຶ້ນໄປ, ນັ່ງໄດ້ຫຼາຍສຸດແມ່ນ 10 ຄົນ, ໃຊ້ເວລາຂີ່ປະມານ 17 ເຖິງ 20 ນາທີ. ກະເຊົ້າບານາຮິວແຫ່ງນີ້ຕິດໜຶ່ງໃນສະຖິຕິຂອງໂລກທີ່ວ່າຍາວທີ່ສຸດ ແລະ ກໍສູງທີ່ສຸດ. ບັນຍາກາດຕອນຂີ່ຂຶ້ນໄປຈະເຫັນພູຜາປ່າໄມ້, ນ້ຳຕົກດ້ານລຸ່ມທີ່ວ່າມີຄວາມສວຍງາມຫຼາຍກວ່າ 5 ຫາ 10 ນາທີດ້ວຍກັນ. ເມື່ອເລີ່ມສູງຂຶ້ນຈະເຫັນເມືອງດານັງ, ອ່າວທັງໝົດ, ຖ້າມື້ຟ້າແຈ້ງໃສຈະເຫັນເຖິງທະເລ 10 ເຖິງ 17 ນາທີດ້ວຍກັນ. ແລະ ກໍຈະເຂົ້າສູ່ໝອກເຢັນໆ ຄືລອຍຢູ່ໃນເມກ, ມີອາກາດທີ່ວ່າບໍລິສຸດ ແລະ ຈະແນມເຫັນເຮືອນແບບຢູໂຣບ, ບ້ານແບບຝຣັ່ງທີ່ວ່າມີຄວາມສວຍງາມ ຢູ່ເທິງຈອມພູທີ່ມີຄວາມສູງ 1000 ກວ່າແມັດຈາກພື້ນດິນ, ເຊິ່ງວ່າມີຄວາມສວຍສົດງົດງາມ ຄືກັບດັ່ງສະຫວັນເທິງເມກກັນເລີຍທ່ານຜູ້ຊົມ.